ບັນດານັກການທູດໜຸ່ມປະເທດສະມາຊິກແມ່ນ້ຳຂອງ ໄດ້ແລກປ່ຽນຄວາມຄິດຄວາມເຫັນ ແລະ ບົດຮຽນກ່ຽວກັບການພົວພັນສາກົນ, ນະໂຍບາຍການທູດ, ລວມທັງສະພາບພົ້ນເດັ່ນຂອງພາກພື້ນ ແລະ ສາກົນ. ເພື່ອສ້າງກິດຈະກຳສະເຫຼີມສະຫຼອງການສ້າງຕັ້ງຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ຄົບຮອບ 9 ປີ 23 ມີນາ 2016 ເຖິງ 23 ມີນາ 2025, ກະຊວງການຕ່າງປະເທດໄດ້ຈັດກອງປະຊຸມເວທີນັກທຸລະກິດໜຸ່ມຂຶ້ນ ໃນຕອນເຊົ້າຂອງວັນທີ 20 ມີນາ 2025 ທີ່ນະຄອນຫຼວງວຽງຈັນ, ໂດຍມີທ່ານ ສົມບູນ ສີຫານາດ ຫົວໜ້າກົມເສດຖະກິດ ກະຊວງການຕ່າງປະເທດ, ທັງເປັນຫົວໜ້າເຈົ້າໜ້າທີ່ອາວຸໂສຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ຕູ ຊາງຊິນ ຫົວໜ້າພະແນກການເມືອງ ສະຖານເອກອັກຄະລັດຖະທູດ ສາທາລະນະລັດ ປະຊາຊົນຈີນ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີບັນດາປະເທດສະມາຊິກແມ່ນ້ຳຂອງ ກຳປູເຈຍ, ລາວ, ມຽນມາ, ໄທ, ຫວຽດນາມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກິດຈະກຳໃນຄັ້ງນີ້ຈັດຂຶ້ນໂດຍໄດ້ຮັບທຶນສະໜັບສະໜູນຈາກກອງທຶນພິເສດແມ່ນ້ຳຂອງແມ່ນ້ຳລ້ານຊ້າງ ເພື່ອສ້າງເວທີໃຫ້ນັກທຸລະກິດໜຸ່ມຈາກບັນດາປະເທດສະມາຊິກແມ່ນ້ຳຂອງໄດ້ມີການແລກປ່ຽນ ແລະ ບົດຮຽນກ່ຽວກັບການພົວພັນສາກົນ, ນະໂຍບາຍການທູດ, ລວມທັງສະພາບພົ້ນເດັ່ນຂອງພາກພື້ນ ແລະ ສາກົນຕ່າງໆຮ່ວມກັນ ແລະ ສົນທະນາບັນຫາອື່ນໆ ໃນບົດບາດຂອງນັກການທູດໜຸ່ມ. ຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງ ແມ່ນຮັກສາສັນຕິພາບ ແລະ ສະຖຽນລະພາບ, ພັດທະນາການເປັນປະເທດເພື່ອນບ້ານທີ່ດີ, ດຳເນີນການຮ່ວມມືຢ່າງເປັນຮູບປະທຳ ແລະ ສົ່ງເສີມການພັດທະນາແບບຍືນຍົງໃຫ້ມີຜົນປະໂຫຍດຮ່ວມກັນ ແລະ ສ່ອງແສງໃຫ້ເຫັນເຖິງຄວາມມຸ່ງຫວັງຂອງບັນດາປະເທດໃນອະນຸພາກພື້ນ ບົນພື້ນຖານສາມເສົາຄ້ຳຄື ການເມືອງ, ຄວາມໝັ້ນຄົງ, ເສດຖະກິດ, ການພັດທະນາແບບຍືນຍົງ ແລະ ສັງຄົມວັດທະນະທຳ ແລະ ການແລກປ່ຽນລະຫວ່າງປະຊາຊົນ, ລົງເລິກຫ້າຂົງເຂດບຸລິມະສິດຄື ການເຊື່ອມຈອດຄວາມອາດສາມາດທາງດ້ານການຜະລິດອຸດສາຫະກຳ, ເສດຖະກິດຂ້າມຊາຍແດນ, ການຄຸ້ມຄອງແຫຼ່ງຊັບພະຍາກອນນ້ຳ, ກະສິກຳ ແລະ ການຫຼຸດຜ່ອນຄວາມທຸກຍາກ. ນັບຕັ້ງແຕ່ປີ 2017 ເປັນຕົ້ນມາ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບໂຄງການຈາກກອງທຶນແມ່ນ້ຳຂອງແມ່ນ້ຳລ້ານຊ້າງທັງໝົດເຈັດງວດ, 90 ໂຄງການ ແລະ ມີມູນຄ່າທັງໝົດ 20 ລ້ານກວ່າໂດລາສະຫະລັດ. ການຮ່ວມມືໃນຕໍ່ໜ້າ ໃນຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງເນາະ ຄິດວ່າພວກເຮົາກຳລັງສຸມໃສ່ຢູ່ສາມຈຸດໃຫຍ່ຄືເນາະ ອັນໜຶ່ງກໍແມ່ນການເຊື່ອມຈອດຢູ່ໃນພາກພື້ນເນາະ ໂດຍການພວກເຮົາຈະຫັນເອົາປະເທດ ຢ່າງເຊັ່ນຄື ສປປ ລາວ ພວກເຮົານີ້ກໍເປັນປະເທດໜຶ່ງທີ່ບໍ່ມີຊາຍແດນຕິດກັບທະເລ ເຊິ່ງເຮົາກໍຈະພະຍາຍາມ ເຮົາຈະຫັນເອົາປະເທດທີ່ບໍ່ມີຊາຍແດນຕິດທະເລ ໄປເປັນ ກາຍມາເປັນປະເທດເຊື່ອມຈອດໃນພາກພື້ນເນາະ. ພ້ອມດຽວກັນນັ້ນກໍສຸມໃສ່ເລື່ອງການຫຼຸດຜ່ອນຄວາມທຸກຍາກເນາະ ຢູ່ໃນປະເທດແມ່ນ້ຳຂອງເນາະ ແລະ ພ້ອມດຽວກັນນັ້ນກໍອີກອັນໜຶ່ງກໍເປັນ ຈະມາເວົ້າໃສ່ເລື່ອງການຫັນປ່ຽນ ຫັນເປັນດິຈິຕອນເນາະ. ຖືວ່າປັດຈຸບັນນີ້ຖືວ່າເລື່ອງດິຈິຕອນພວກເຮົາເອງກໍມາແຮງໃນທຸກປະເທດ ໃນທຸກພາກພື້ນໃນໂລກ ກໍຖືວ່າທຸກຄົນກໍຫັນເຂົ້າມາສູ່ໃນການນຳໃຊ້ດິຈິຕອນໃນຍຸກປັດຈຸບັນ ໄດ້ຍຶດຖືເອົາຫຼັກການແຫ່ງຄວາມສະເໝີພາບ ແລ້ວກໍມີຜົນປະໂຫຍດຮ່ວມກັນ ແລ້ວກໍສ້າງຄວາມສົມບູນພູນສຸກຮ່ວມກັນຢູ່ໃນເຂດອະນຸພາກພື້ນແມ່ນ້ຳຂອງ. ກັບລາວເປັນປານກາງເຂັ້ມແຂງທີ່ດີ, ສະຫາຍທີ່ດີ, ເພື່ອນມິດທີ່ດີ ແລະ ຄູ່ຮ່ວມມືທີ່ດີ ທີ່ມີສາຍພູສາຍນ້ຳຕິດຈອດກັນ. ການຮ່ວມມືລ້ານຊ້າງນ້ຳຂອງເປັນເວທີອັນສຳຄັນທີ່ຈີນກັບລາວຮ່ວມກໍ່ສ້າງຄູ່ຮ່ວມຊະຕາກຳຈີນລາວ ແລະ ເພີ່ມທະວີການປະສານສົມທົບພາຍໃຕ້ຂອບຫຼາຍຝ່າຍ, ໂດຍສະເພາະແມ່ນຢູ່ອະນຸພາກພື້ນລ້ານຊ້າງນ້ຳຂອງ. ໃນປັດຈຸບັນນີ້ ໂລກມີການປ່ຽນແປງຢ່າງສະຫຼັບຊັບຊ້ອນ. ຄັນຊັ້ນ ຫົກປະເທດຢູ່ລ້ານຊ້າງນ້ຳຂອງ ມີຄວາມປາດຖະໜາຮ່ວມກັນ ກໍຄືຈະສ້າງສາປະເທດລ້ານຊ້າງນ້ຳຂອງທີ່ສາມັກຄີກັນ, ມີຄວາມໝັ້ນທ່ຽງ ແລະ ມີຄວາມຈະເລີນຮຸ່ງເຮືອງ. ຝ່າຍຈີນຍິນດີຮ່ວມມືກັບຝ່າຍລາວ ເພື່ອສືບຕໍ່ຜັນຂະຫຍາຍປະຕິບັດແຜນແມ່ບົດ 5 ປີ ໂຄງການຮ່ວມມືລ້ານຊ້າງນ້ຳຂອງ ແລະ ເອກະສານການຮ່ວມມືອື່ນ. ໃນປີ 2025 ນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຫຼາຍກິດຈະກຳເພື່ອສະເຫຼີມສະຫຼອງການສ້າງຕັ້ງຂອບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງຄົບຮອບ 9 ປີ. ນອກຈາກກອງປະຊຸມ ເວທີສົນທະນາແລ້ວ ຍັງມີການວາງສະແດງຮູບພາບການເຄື່ອນໄຫວວຽກງານກ່ຽວກັບການຮ່ວມມືແມ່ນ້ຳຂອງແມ່ນ້ຳລ້ານຊ້າງຕື່ມອີກ.